ພີ່ນ້ອງ ກັບສະຫວັດດີພີ່ນ້ອງ. ມື້ນີ້ກະແມ່ປ້າເພິ່ນຊິມາແຕ່ງ ແຕ່ງຫຍັງວະ? ມາພີ່ນ້ອງ ແມ່ປ້າມາແຕ່ງບ່ອນນອນໃຫ້ເຈົ້າສາວປ້າເດີພີ່ນ້ອງ. ມື້ນີ້ແມ່ປ້າມາງານດອງປ້າພີ່ນ້ອງ. ເວົ້າແບບບ້ານກໍຄືສາວພອນເອີ້ນແມ່ປ້າກໍຄືປ້າ ແຕ່ປ້າກໍເອີ້ນອີກປ້າອີກຄົນພີ່ນ້ອງ. ນີ້ເດ້ປ້າ ແຕ່ງດອງ ສ່ຳເຖົ້າແຕ່ມ່ວນເດີພີ່ນ້ອງ ສ່ຳເຖົ້າແຮງມ່ວນພີ່ນ້ອງ ແຮງເຖົ້າແຮງມັນຄືໝາກພ້າວຫັ້ນແຫຼ້ວ. ອັນນີ້ກໍຄືກັນພີ່ນ້ອງ ແມ່ປ້າກໍຊິໄດ້ມາແຕ່ງ ແຕ່ວ່າສາວພອນເພິ່ນຈັ່ງມາ ເພິ່ນມາຕາມຫຼັງເດີພີ່ນ້ອງ. ແມ່ປ້າມາກ່ອນ ມາເບິ່ງພີ່ນ້ອງ ປະເພນີນີ້ມັນກໍຊິມີໃບຄູນ ໃບຍໍ ແລ້ວກະໃບພູພີ່ນ້ອງ. ແລກໃນຊີວິດພີ່ນ້ອງ ບໍ່ເຄີຍເຮັດແບບນີ້ຈັກເທື່ອ. ເຖົ້າກໍຍ້ອນຫຼາຍປີ ແຕ່ຍັງບໍ່ເຄີຍແຕ່ງແບບນີ້ພີ່ນ້ອງ. ແມ່ປ້າກໍຊິມາເຮັດນີ້ແຫຼະເດີ ນີ້ເດ້ ແນ່ ແລ້ວກໍມີເງິນພີ່ນ້ອງ 20 ພັນ ນີ້ກໍຊິໃສ່ປະມານນີ້. ນີ້ເພິ່ນຊິໃສ່ແບບນີ້ ເພິ່ນເວົ້າວ່າສີ່ແຈພີ່ນ້ອງ. ແມ່ປ້າກໍບໍ່ເຄີຍ ແຕ່ວ່າກໍຊິໄດ້ມາເຮັດຕາມຜູ້ເຖົ້າຜູ້ແກ່ເພິ່ນບອກພີ່ນ້ອງ. ຄືປະເພນີເດີພີ່ນ້ອງ ປະເພນີລາວ ແຕ່ກໍລາວກໍບໍ່ຄືກັນເນາະພີ່ນ້ອງ ຫຼາຍບ້ານອາດຊິບໍ່ຄືກັນ ແຕ່ວ່າຢູ່ທາງນີ້ກໍຍ່າເພິ່ນແນະນຳ ແມ່ປ້າກໍຊິເຮັດແບບນີ້. ຂາດໝອນແນບຂ້າງພີ່ນ້ອງ ແຕ່ບໍ່ເປັນຫຍັງ ເພາະວ່າມີອີລຸງແນບຂ້າງເນາະປ້າ. ໄດ້ບໍ່ລຸງ? ເຈົ້າສາວກໍບັກງາມໆ ນີ້ງາມສ່ຳເຖົ້າ ແຮງເຖົ້າແຮງງາມພີ່ນ້ອງ. ປ້າຂອງອີປ້າເດີນະ ຊິເປັນງານພາຂວັນປະມານນັ້ນເດີ. ນີ້ກໍຄື ພີ່ນ້ອງກິນດອງ ແມ່ນ ປາຕິກ ໂອ້ຍ ໜ້າຂ້າມັນກໍມຶນຕີນແລ້ວເນາະ ກິນດອງປາຕິກເປັນປະເພນີພີ່ນ້ອງ ປະເພນີແຕ່ງງານ ແຕ່ງງານຄົນເຖົ້າພີ່ນ້ອງ ແມ່ນຄົນເຖົ້າ ແຮງເຖົ້າແຮງມັນ ມາ ນີ້ຄືເຈົ້າບ່າວເຈົ້າສາວເຂົ້າພາຂວັນພີ່ນ້ອງ ເຈົ້າບ່າວເຈົ້າສາວເຂົ້າພາຂວັນ ມາເບິ່ງນຳກັນເດີພີ່ນ້ອງ ເຈົ້າສາວເຖົ້າພີ່ນ້ອງ. ທີ່ທ້າວເອິນ ແລະ ນາງສຸພົນທານີ້ ມື້ນີ້ກໍເປັນມື້ແຕ່ງງານເຂົາວ່າ ເບື້ອງເກົ້າເບື້ອງຫຼັງບໍ່ມີຫຍັງບໍ່ ສອງຜົວເປັນສາມີກໍໃຫ້ມາທວງເອົາມື້ນີ້ ວິດນີ້ແຫຼະເປັນຂອງເພິ່ນ ເປັນຜົວເຂົາເມຍເຂົາ ບໍ່ມີ ບໍ່ມີ ບໍ່ມີເນາະ ເຮົານີ້ແລ້ວ ແຕ່ບໍ່ມີແຫຼະ ເປັນ ແມ່ເຖົ້າ ຂອງເຂົາໄດ້ມື້ນີ້ໄດ້ ມາວິດນີ້ແຫຼະ ມາທວງມາຖາມເອົາບໍ່ໄດ້ໄດ້ມື້ນີ້ເດີ ດຽວມີດຽວ ຟັງເດີ ຟັງນີ້ເປັນດີ ສາທຸ ຂໍໄປທາງທາງເດີ ມີແຮງ ຊື່ແລ້ວນະ ຊື່ແລ້ວນະ ແມ່ນາງຂໍເດ້ ຊື່ເທົ່າໄຫຼ່ ເຖົ້າຫຼານຊາຍຢູ່ ລູກປຶດຢູ່ ແມ່ເຖົ້າກໍນອນຕູບ ພໍ່ເຖົ້າ ໝວດທີ 48 ປີ ອາຊີບປະຊາຊົນ ໜ່ວຍ 10 ບ້ານໜອງປາກຊ່ອງ ເມືອງອາດສະພັງທອງ ແຂວງສະຫວັນນະເຂດ ເປັນບຸດຂອງ ເນາະ ຄູນ ແລະ ນາງ ຄຳຢາດ ໄຊເປັນດີ ອາຍຸ 20 ບ້ານໜອງປາກຊ່ອງ ເມືອງອາດສະພອນ. ວ່າເຫັນດີເນາະ. ເອີ ເຫັນດີ ຜົວມາແຕ່ໂຕສູ່ເມຍ. ເອົາ ຊັບສິນເດີມກໍຄືຮັບຮູ້ນຳກັນເນາະ ຜົວບໍ່ມີຫຍັງ ທາງເມຍມີເຮືອນໜຶ່ງຫຼັງເນາະ. ເອົາຜູ້ມາຊ່ວຍເຮົານະ ຫ້ອງນ້ຳນະ ຈຳເປັນລະຫວາ. ທາງນີ້ຜົວຫັ້ນ ເອີ ເມຍເບື້ອງນີ້ ເອີ ໃສເຮີ້ຍ ອັນຜົວໄຂ່ເດ້ ຊາດຊິປ້ອນໃຫ້ມັນແລ້ວນີ້. ຢ່າເສຍໃຈເດີ ຖ້າເຂົ້າມາໃຫ້ເຈົ້າໃຊ້ໂລດ. ປິ່ນໜ້າລົງມາພີ້ມາ. ມຶງປ້ອນໄຂ່ແລ້ວແຫຼະ ແລ້ວແຕ່ໝາກເຜັດກັບເກືອ ເຂົາຊິກິນແດງແລ້ວແຕ່ ບໍ່ຕ້ອງ ໄດ້ ໄດ້ ໄດ້. ເບິ່ງດູ. ເອົາ ບັກຫຼ້າ ເດີຫຼ້າເດີ ສ້າງລູກຂຶ້ນ ເອີ ຂ້ອຍກໍເປັນ ຄືກັນ ເມຍກໍຄືກັນ ຫາເງິນພ້ອມພາກັນໂຮມເດີ. ສາວພອນເພິ່ນກໍມາເດີພີ່ນ້ອງ ສາວພອນກໍມາ. ເອົາ ພໍ່ຫຼ້ານີ້ຄືເອົາເກືອ.